ບາຍດີພີ່ນ້ອງ ສະບາຍດີຕອນແລກເນາະ. ມື້ນີ້ມີເມນູ ເມນູຫຍັງໂຈ? ສະບາຍດີ ໝູກະທະ ອາຫານດີພີ່ນ້ອງ ເຮັດໝູກະທະ ລ້ຽງເຂົາຈະນາ ຂ້າເພິ່ນຂົນເຂົ້າ ຫຍັງອັນນັ້ນ ອັນນັ້ນ ຕູ້ໄປເອົາຕິໂຈ ໄປເອົາໄປ ເອົາຫຍັງ? ເຂົາຈະນາ ເພິ່ນວ່າເພິ່ນຢາກກິນໝູກະທະພີ່ນ້ອງ ຫຼັງຈາກກ່ຽວເຂົ້າແລ້ວ ເພິ່ນວ່າສາວທິບຢາກກິນໝູກະທະ ລ້ຽງເພິ່ນແດ່ຕິ ເພິ່ນວ່າ ໄປເອົາແລ້ວແມ່ ອັນຊີ້ໃນຕູ້ເຢັນຫັ້ນ ຍ່າງໄປເອົາໄປ ເຈົ້າວ່າຫອຍ ຫອຍໂຈເວົ້າ ຫອຍເຂົາບໍ່ໄດ້ມາສົ່ງ ເອົາຕິ ຫອຍ ຫອຍ ຕອນແລກວ່າຊິຊື້ຫອຍ ເຂົາມາບໍ່ທັນ ແລ້ວມັນເບິດ ເຂົາຫຼົງເຮົາ ເຂົາວ່າ ກໍເລີຍວ່າປ່ຽນເປັນໝູກະທະໃຫ້ໂຈນັດກິນເນາະ. ກິນເດີ ອີ່ຫຼອກໂຈນັດຫາ ແມ່ນບໍ່ໂຈ? ເປື່ອນ ດຽວ ຕັກຈຽວ ຈຽວອີກແລ້ວ ມັນຢູ່ຫັ້ນເນາະ. ເອີຍ ອັດດີໆເດີແມ່ ເຂົ້າມາ ອັດດີໆເດີ. ອາກາດຮ້ອນໆ ພີ່ນ້ອງເອີຍ. ອັດໃສ່ໄດ້ໂລດ ມັນພວກອອກ ເຂົ້າມາຄາວດຽວ. ນັ່ງອັນນັ້ນ ນັ່ງປີ້ງແບບເພື່ອຍ່ອຍເນາະ. ແກໄປເອົາອັນນັ້ນ ຈານນັ້ນມາໄປຢູ່ໃນຕູ້ອີກຫັ້ນ ຈານນ້ອຍຫັ້ນ. ແລ້ວໃສ່ໄດ້ບໍ່? ເວີຍ ອາກາດຮ້ອນເວີຍ. ເອົາໄປທີລະຈານ ເອົາຈານໜຶ່ງ. ແມ່ເອົາແນວທີ່ໄປປູກ ໂອ້ໂຫ ໝົດແລ້ວ ແລ້ວນີ້ກິນ ເອົາເອງຊະວະ ເອົາແກ້ວເອງ. ຊູນ້ຳແກ້ວ ຊູຄົບກັນ ຄົບແລ້ວ ຄົບແລ້ວບໍ່? ຈານຂ້ອຍມີບໍ່? ຈານຕົວໃຫຍ່ຊິຈະໄປກິນໄດ້. ຈານນ້ອຍ ຈານນ້ອຍຢູ່ຫັ້ນ ຈານຂອງຂ້ອຍມີບໍ່? ເອົາມາແກ້ວມາ. ເອີ້ນພີ່ນ້ອງແດ່ຕິໂຈນັດ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ມາເດີ ກິນໝໍ້ຮ້ອນເດີ. ເອີ້ນວ່າໝູກະທະ ຊີ້ນຫຼ້າເປັນໝໍ້ຮ້ອນ. ຊີ້ນຫຼ້າ ຈັກ ເອີ້ນບໍ່ເປັນ. ອາກາດຮ້ອນ ກິນລະໝໍ້ຫຼາດພີ່ນ້ອງ ເພື່ອຍ່ອຍນັ້ນແຫຼະ. ເຮັດໃຫ້ແມ່ປຸງກິນ ແມ່ປຸງບໍ່ຢາກ ແມ່ປຸງໃກ້ຊິຄອດ ແຕ່ບໍ່ຄອດຈັກເທື່ອ ມີແຕ່ວ່າໃກ້ຊິຄອດ. ດຽວເຂົາກໍຊິບໍ່ໄດ້ກິນປະ. ກິນກໍຫຼາຍເດືອນ. ສັ່ງຫອຍນຳເຂົາ ຢ້ານບໍ່ໄດ້ກິນຢູ່ດອກ ຢ້ານອອກກ່ອນ. ໃສ່ພໍຈະນັດບໍ່ໄດ້ ບໍ່ມາກິນບໍ່ຊັ້ນ. ໃຫ້ອັດນີ້ ເສຍຫຍັງ? ເອົາເຂົ້າອີກ. ເອົາ ແມ່ເອົາເຂົ້າມາແລ້ວບາດນີ້. ໂອ້ ຜູ້ໃຫຍ່ນີ້ຄືນັ່ງງາມແທ້ເຮີ້ຍ. ມັນຄືຢູ່ໄກແທ້ວະ. ເຈົ້າເອົາຜັກອອກຕິ ແມ່ເອົາຜັກອອກ ຫຍັບເຂົ້າມາ ເອົາໄປທາງຂ້າງກໍໄດ້ ຜັກຫັ້ນ ເອີ ຍາມອັນນັ້ນກໍຈະໃສ່ ອັນເອົານົມຫັ້ນມາລາດແຊບໆນີ້ ເອົາກ່ອງໄວ້ທາງນີ້ ກິນແຕ່ຄອບຄົວເຮົາເອງເດີພີ່ນ້ອງ. ສາວຕີບບໍ່ມີເງິນລ້ຽງ ລ້ຽງອີ່ແມ່ຊ່ຳນີ້ ພໍແລ້ວເນາະແມ່ເນາະ ອີ່ມຢູ່ບໍ່? ໂອ້ຍ ເປັນຫວັດ ອັນນີ້ ໄອຂຶ້ນເປັນອັນເຈັບຄໍ. ສາວຕີບບໍ່ໄດ້ກ່ຽວເຂົ້າເດີ ແຕ່ວ່າລ້ຽງອາຫານອີ່ແມ່ເອົາເນາະແມ່ເນາະ. ເປັນຄົນຊື້ໃຫ້ກິນເດ້ ເຖິງວ່າຊິບໍ່ໄດ້ກ່ຽວນຳກໍໄດ້ຈັກແດະເອົາ. ເອົາມາເຫັນບໍ່ລະ? ເອີ ຂອງເອີ ຂອງໂຕ ໂຕແກ້ວນີ້ ແມວກໍພໍແມວແລ້ວ. ຫາກິນຢູ່ນອກ ເປັນນົກ ໃສ່ໄວ້ກ່ອນ ແລ້ວໄປໃສ່ ຈັກໜ້ອຍຈັ່ງກິນ ຈັກໜ້ອຍຈັ່ງກິນ. ດຽວອີແກ້ວແລ້ວໄປໃສ່ເຂົ້າມາ ໜ້ອຍຈັ່ງກິນລູກ. ແລ້ວເບິ່ງສີໜ້າໝູກະທະແລ້ວນະຄະທຸກຄົນ. ລາດຕິ ເອົາໃສ່ອີກຕອນໜຶ່ງຫະ. ເຮົາຊື້ກໍບໍ່ທັນໄດ້ເນາະພີ່ນ້ອງ ໝູອັນນັ້ນ ຊີພີກັບອັນນີ້ ເປັດກັບອັນນີ້ບໍ່ທັນ ເຮົາບໍ່ໄດ້ໄປປາກເຊ ເຮົາຊື້ຢູ່ຮ້ານອັນນັ້ນ ຜັກສົດແຖວບ້ານນີ້ແຫຼະ ໄປຊື້ກັບເຈົ້ານັດເນາະ ພາເພິ່ນໄປຕັດຜົມ. ກິນໝໍ້ຮ້ອນກັບເຂົ້າ. ວລາມັນມາກິນເຂົ້າກິນຫຍັງກໍຕ້ອງກິນກັບເຂົ້າເນາະໂຈ. ດຽວເຮົາຕັ້ງກ້ອງກ່ອນເດີພີ່ນ້ອງ. ເຮົາຊິອັນນັ້ນເປັນອັນນັ້ນ ມັນກໍອັນນັ້ນພີ່ນ້ອງ. ດຽວເອົາອອກໄກໆກ່ອນເດີພີ່ນ້ອງ ມັນຊິບໍ່ພໍກັນນັ່ງເນາະ. ເອົາໝໍ້ອັນດຽວພີ່ນ້ອງ ຫຼາຍໝໍ້ມັນກະ ມັນຮ້ອນແຮງ ໄຟມັນຊິແຮງ. ໂອ້ຍ ຄັນເຂົາວ່າຄວັນນີ້ເຂົ້າໝໍ້ເບິດແລ້ວແຫຼະນີ້ ກິນບໍ່ໄດ້ ສີໃນໝໍ້. ເອົາມາໃຫ້ໝໍ້ວ່າ ອັນນີ້ ໂອ້ຍ ອາກາດຮ້ອນ ກິນມັນຮ້ອນແນວນີ້ ແນວໆ ເດີພີ່ນ້ອງ. ອັນນີ້ຕົວນີ້ ເດີພີ່ນ້ອງ ເອົາແມ່ເອົາໃຫ້ເຫັນ ແຈ່ວນັ້ນເບິດ ແຈ່ວ ຍອກຂຶ້ນມາ. ຫາກິນກັບເຂົ້າ ກິນກັບເຂົ້າ ກິນໄດ້ກັບເຂົ້າຢູ່ນະ. ໃສ່ໄວ້ໝໍ້ໄຟຟ້ານະ ຖາດໄຟຟ້າ ຕົວໜຶ່ງກະ ຕົວມັນຊິບໍ່ຮ້ອນເທົ່າເຂົາເນາະ. ໄດ້ເອົາບໍ່ໄດ້ກໍເອົາບ່ວງ ແຕ່ວ່າຕັກເອົາ. ໃຫ້ແຫ້ງແຕກເປັນກະທອງເນາະ. ໄຂ່ແຫ້ງນີ້ໃສ່ຂ້າວເວລານີ້ເພິ່ນເຕັມເຕົາ. ໄຂ່ໄກ່ເນາະ ນີ້ລາວກໍນັ້ນແຫຼະ ແຕກເປັນກະທອງ. ໂອ້ ມັນຊິແຊບແຮງເນາະ ກິນກັບເຂົ້າ ເປັນໄງ? ຖາມວ່າຢາກກິນອີ່ຫຍັງ? ຢາກກິນເສສວນນະ. ອັນນີ້ນະແຊບ. ໝູຫວາ? ໝູ. ເດ້ ເສັ້ນມັກກິນຢູ່ບໍ່? ເອົາລົງແລ້ວກໍຕີບເອົາ. ໂອເຄ. ບໍ່ໄດ້ກິນແຕ່ດົນໆແລ້ວໄດ໋ພີ່ນ້ອງ ຊີ້ນຫຼານນີ້ເນາະ. ມີແຕ່ເຮັດ ບາງທີກິນເສສວນ. ຕອນແລກໆກໍຊິຍາກຢູ່ເດ້ເນາະ ແຕ່ຕອນອີ່ມເອົາມາຢູ່ຕົວນີ້ ວ່າແລ້ວ. ສຸກແລ້ວແມ່. ເຈັດເທົ່າດຽວກັນ. ເອົາ ເອົາ ຈະຖືກ ເອົາ ຂຶ້ນມາຍາວເດີ. ເອົາ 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 ມັນປຽກໆນະ. ແຊບຢູ່ຊັ້ນນະ. ໂອ້ ມັນຄືຕັກຍາກແທ້ວະ. ຕັກບໍ່ໄດ້ເດີນະ ຕັກເອົາ ມີບ່ວງຕັກເອົາ ມັນເມີນ. ຄົນກິນຜັກລົງກັນ ບໍ່ໄດ້ພໍດີກິນເນາະ. ແຊບບໍ່ຍາຍ? ຍາຍ ແຊບບໍ່? ແຊບ ອະລ່ອຍ. ມາເດີພີ່ນ້ອງ ມາກິນນຳກັນ. ມາເດີພີ່ນ້ອງເດີ ກິນນຳກັນເດີ. ຂ້ອຍເອົາຮ້ອນເບິດໂຕ ຂ້ອຍຕອນນີ້ອາກາດຮ້ອນເກີນ. ໄປຊື້ເປັບຊີມາກິນເລີຍ ຮ້ອນຫຼາຍ. ແກ້ວ ແກ້ວຍັບໄປອີກຂ້າງໜຶ່ງ ນັ່ງດີໆ ຂະຫຍັບໄປ ຂະຫຍັບໄປ ນັ່ງໄດ້ຢູ່. ອູ້ຍ ປ່ຽນໝໍ້ໜ້ອຍໜຶ່ງ ເອົາໝໍ້ໃຫ້ພໍ່ໂຈກິນ. ບັນຍາກາດອົບອ້າວມາກເລີຍພີ່ນ້ອງ. ໂອ້ ທ່ານໄດ້ກິນເຂົ້າໃຫຍ່ໆເລີຍ. ມາກິນເຂົ້າ ກິນຫຍັງກໍບໍ່ປະເຂົ້າ. ລູກກໍບໍ່ແມ່ນ. ໄຂ່ແຫ້ງອະ ໝໍມັນດຳໄວ້ ຊິວ່າຕົວນີ້ມີໝູສາມຊັ້ນ ມັນມີໝູສາມຊັ້ນ ມັນບາງ ມັນບໍ່ຕິດ. ອັນນັ້ນມັນມາຫາບ່ອນແບບກວ້າງ ກວ້າງ ມັນເສຍເນາະ. ຮະ ກວ້າງ. ແຊບເນາະ. ພໍ່ໂຕມັກກິນບໍ່ ຄືບໍ່ມັກກິນຢູ່ນະ? ຕົກໆ ມາເດີພີ່ນ້ອງ ແຊບໆນຳກັນ. ແມ່ປຸ້ງນີ້ກິນຈົນເຫື່ອໄຫຼໄຂ່ຍ້ອຍເນາະ. ປາດົມໜ້ອຍກໍເອົາບໍ່ຢູ່ ຮ້ອນຫຼາຍ. ພີ່ນ້ອງເບິ່ງແດ່ ແມວນ້ອຍສາວຕີບອອກມາອີກແລ້ວ. ເປັນເທົ່າໃດໂຕລູກມັນ ອອກລູກເລີຍຢູ່ ແມວກໍດີ. ຜູ້ຢູ່ໃນກະສອບເຂົ້າພຸ້ນ ກະສອບເຂົ້າກໍມາໄວ້ເຮືອນພີ່ນ້ອງ ຊື້ນຳເຂົາເນາະ ເຂົ້າເຂົາງາມ ຊື້ໄວ້ກິນ. ອີແມ່ວ່າຂາຍເຂົ້າຕົວເອງ ຊື້ເຂົ້າເຂົາກິນ. ດົນໆເທື່ອນຳພີ່ນ້ອງໄດ້ເຮັດນີ້ ອີແມ່ກັບອີພໍ່ກິນ. ອ້າ ຂອບໃຈລູກສາວ. ບໍ່ເຄີຍ ບໍ່ເຫັນຂອບໃຈສາວຕີບຈັກເທື່ອ. ບ່າວເຈີໜ້າ ບ່າວເຈີໜ້ານ້ອງກັນ. ຊື້ໃຫ້ກິນຕະຫຼອດພີ່ນ້ອງ ມັນກໍຊາວຕີບໄດ້ ຍາມເປັນໝໍ້ຮ້ອນເປັນອັນນີ້ ເຮັດໃຫ້ກິນເລີຍຢູ່ ບໍ່ໄດ້ໃຫ້ຫິວພີ່ນ້ອງເອີຍ. ຂອບໃຈເດີສາວຕີບ. ເອີ ເຂີນບໍ່ນີ້ ບັດຍາມໃດກໍຫາມາເຮັດໃຫ້ກູກິນແລ້ວບັດນີ້. ເອີ ຈື່ເດີ ສາວຕີບລ້ຽງຈົນໃຫຍ່ແຫຼະ ຊິໃຫຍ່ກວ່າແລ້ວພີ່ນ້ອງ ປີໜ້ານີ້ຖ່ອມເຂົາໄດ້ນີ້ ບັດຊິໃຫຍ່ສັດໄວຄືຫຍັງນີ້ເດັກນ້ອຍ. ອາກາດຮ້ອນໆເນາະ ອົບເອົາຢູ່ໃນເຮືອນ ກິນກ່ອນພີ່ນ້ອງ ກິນແລ້ວພີ່ນ້ອງເອີຍ ກ້ຽງແຊບ ຄືກິນໃຫ້ເບິດແມ່ຕອນ. ຫຼາຍ ອີ່ມບໍ່ແມ່ປຸງ? ອີ່ມແລ້ວ. ແຊບແຮງບໍ່ຍາຍ? ອີ່ມແລ້ວບໍ່? ແຊບ ອີ່ມແລ້ວ ອີ່ມແລ້ວ. ອີ່ມແຮງພີ່ນ້ອງເອີຍ ກິນໝໍ້ຮ້ອນຊີ້ນຫຼາດເນາະມື້ນີ້ ຮຽບຮ້ອຍ ລ້ຽງຄອບຄົວມື້ນີ້ ອີ່ມແຮງເພິ່ນວ່າ. ຈັບຂຶ້ນມາ. ເອົາໄວ້ພົບກັນໃໝ່ຄລິບໜ້າເດີພີ່ນ້ອງ ຝາກພີ່ນ້ອງເປັນກຳລັງໃຈເບິ່ງຄລິບເບິ່ງໂຄສະນາໃຫ້ສາວຕີບແດ່ເດີ. ບາຍບາຍ ພົບກັນຄລິບໜ້າຈ້ານະ ບາຍບາຍເດີ. ເອີ ສົ່ງໃໝ່.